ກີດເຫດທະເລາະວິວາດລະຫວ່າງຜູ້ໂດຍສານຄົນ ສປປ ລາວ ກັບຜູ້ໃຫ້ບໍລິການຂົນສົ່ງຂົວມິດຕະພາບລາວໄທແຫ່ງທີ 1 ວຽງຈັນ-ໜອງຄາຍ ຕອນນີ້ກາຍເປັນເລື່ອງເດືອດໆໃນໂລກໂຊຊຽວທັງລາວ ແລະ ໄທ. Time to share. ສະບາຍດີທ່ານຜູ້ຊົມ, ກັບມາພົບກັບລາຍການ Time to Share. ສຳລັບຫົວຂໍ້ຂ່າວທີ່ເຮົາຢາກຈະນຳສະເໜີໃນມື້ນີ້ ກໍຄືເຫດການທີ່ວ່າເກີດຂຶ້ນຢູ່ຝັ່ງໄທພຸ້ນແຫຼະ, ແຕ່ວ່າຢູ່ໃນດ່ານຂົວມິດຕະພາບລາວໄທແຫ່ງທີ 1 ກໍຄືຢູ່ຈັງຫວັດໜອງຄາຍ, ມີຄົນລາວເຮົາໄປທະເລາະວິວາດກັບຜູ້ທີ່ວ່າໃຫ້ບໍລິການຂົນສົ່ງໂດຍສານປະຈຳຂົວມິດຕະພາບລາວໄທແຫ່ງທີ 1 ກໍຄືວຽງຈັນ-ໜອງຄາຍ. ຕອນນີ້ກຳລັງເປັນຄລິບທີ່ກຳລັງເດືອດໃນໂລກໂຊຊຽວທັງລາວ ແລະ ໄທ, ຫຼາຍຄົນກໍເຂົ້າໄປສະແດງຄວາມຄິດຄວາມເຫັນ, ເຊິ່ງເຮົາຈະໃຫ້ທ່ານຜູ້ຊົມໄດ້ເບິ່ງພາບເຫດການນຳກັນກ່ອນ. ບໍລິການລູກຄ້າແບບນີ້ເຫຼີ? ດ່າຂ້ອຍເອົາ ດ່າເອົາ ດ່າເອົາ ເງິນຂ້ອຍກໍຊິຈ່າຍແມ. ດ່າຂ້ອຍ ປາດ ດ່າຕັ້ງແຕ່ພຸ້ນ. ເອີ ຖ່າຍ ຂ້ອຍຊິຖ່າຍ ບໍລິການລູກຄ້າແບບນີ້ນະ. ຂ້ອຍຮ້ອງໃສ່ ຂ້ອຍເວົ້າກັບເຈົ້າດີໆ. ຂ້ອຍວ່າອ້າຍ ສອບເຂົ້າຂ້ອຍນະ ມັນດອກໃຫ້ຄ່ອຍໆຂ້ອຍແດ່. ເອົາ ຂ້ອຍຊິຈ້າງເຈົ້າເຮັດຫຍັງ? ເສຍ ຂ້ອຍຊິເສຍ ຂ້ອຍບອກວ່າເຈົ້າຊິເສຍ. ເອົ້າ ເຈົ້າຄືບໍ່ໃຫ້ຄົນອື່ນໄປໃສ ຄືວ່າຄົນອື່ນໄດ້ເງິນນະ? ເຈົ້າໄປຖາມເລີຍ ທຸກຄົນຢູ່ໃນນີ້ໄດ້ຍິນເບິດ. ຂ້ອຍເອີ້ນອ້າຍ ອ້າຍ ອ້າຍເບິດ ຂ້ອຍເວົ້າດີຄືຫຍັງ? ບໍ່ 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 ຖ່າຍ. ໂອ້ ຂ້ອຍມາເອີ້ນນະ ຂ້ອຍເອີ້ນອ້າຍເສື້ອເຫຼືອງໆຊ້ຳ. ໃສຂອງເຈົ້າຢູ່ໃສນີ້? ນີ້ເດ້. ໄປ ໄປ ເພິ່ນໄປສົ່ງ ໄປສົ່ງກັນແລ້ວ. ໄປ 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 ໄປສົ່ງລາວ ໄປສົ່ງລາວ. ປ້າ ຂ້ອຍວ່າຂ້ອຍຈ້າງເງິນເດ້ ຂ້ອຍບໍ່ໄດ້ໃຫ້ຟຣີເດ້ລະ. ຟຣີບໍ່ ຕ້ອງຈ່າຍເງິນຂ້ອຍແລ້ວບໍ່? ໂອ້ ຂ້ອຍຈ່າຍບໍລິການຟຣີ ຂ້ອຍກໍບໍ່ຈ່າຍ. ແມ້ແຕ່ສະລຶງດຽວຂ້ອຍກໍບໍ່ໃຫ້. ມາໃຫ້ເຮັດຫຍັງ? ບໍລິການຄືໝານີ້ ດ່າຄົນນີ້ມາສອບເຂົ້າມັນໂດກ. ຂ້ອຍວ່າອ້າຍເຮັດຄ່ອຍຂ້ອຍແດ່ ຊ່ຳນີ້ແໝ ດ່າຂ້ອຍແໝ. ເອີ ມັນເຮຍນັ້ນນະ ຂ້ອຍເວົ້າດີໆຊ້ຳ ຂ້ອຍບໍ່ໄດ້ວ່າມຶງກູຊ້ຳແນວນະ ມາດ່າຂ້ອຍເອົາ ດ່າເອົາ ດ່າເອົາ ດ່າເຈົ້າຮ້ອງກາກໆໃສ່ນະ. ເອົາ ມັນນີ້ຍູ້ເອົາ ມຶງເອົາ ມຶງເຮັດຫຍັງ ມຶງເວົ້າຈັ່ງຊີ້ ມຶງດ່າກູນະ ຍູ້ເອົາ ວ່າຈັ່ງຊີ້. ໂອ້ ເອີ ຖ່າຍ ບັກຄວາຍເອີຍ. ໂອ້ຍ ມຶງຊິບໍ່ ມຶງກໍບໍ່ເອົາກະໂປງໃສ່ຊັ້ນ ດ່າຜູ້ຍິງສອດໆໆໆຢູ່ນີ້. ມຶງຢາກໄດ້ເງິນເຮັດຫຍັງ? ມຶງຢາກໄດ້ເງິນກໍມຶງຄ່ອຍຍ່າງໄປນະ. ບໍ່ຢາກໄດ້ເງິນ ມຶງຊິບໍລິການລູກຄ້າເຮັດຫຍັງ? ບັກຄວາຍບັກສັດເອີຍ ຈັ່ງຊີ້ກໍເອົາມັນເຮັດງານເນາະ ບໍລິການໝາໆນີ້. ຄົນຂ້າງນອກເດ້ ຂ້າງນອກເດ້ ບໍ່ແມ່ນພວກຂ້ອຍນະ. ໄປແຈ້ງຕຳຫຼວດກັນນະ ບັກພາກ. ແມ່ນ ຂ້ອຍຊິແຈ້ງຕຳຫຼວດເລີຍນະ ມັນດ່າຂ້ອຍດູຖູກຂ້ອຍຄັກແນ່. ໄປລະ ໄປສົ່ງເພິ່ນແດ່ນະ. ໂອ້ ໄປລາວຂາດຢູ່ນີ້ ໄປເອົາລົດໄປໃສ່ໃຫ້ລາວເອື້ອຍລາວ ເອົາຂຶ້ນດີໆ ກະເປົາກັບແມ່ນບໍ່ດີ. ມາຖືກຕ້ອງຕາມກົດໝາຍເດ້ ມາດ່າສອດ. ອໍ ໄປ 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 ໂອ້ຍ ວ່າມັນຊອບບັກນີ້ແໝ ໄປ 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 ລາວເອື້ອຍລາວ ໄປ. ແລະທີ່ຜ່ານໄປກໍຄືພາບເຫດການຕົ້ນເລື່ອງທີ່ກຳລັງເປັນກະແສໃນປັດຈຸບັນ, ເຊິ່ງຫຼາຍຄົນໜ້າຈະໄດ້ເຫັນແລ້ວ ເພາະວ່າໃນແຟນເພຈຂອງເຮົາກໍໄດ້ນຳສະເໜີໄປຄືກັນເນາະ, ເຊິ່ງວ່າຕອນນີ້ເຮົາກໍເຫັນຄົນລາວເຂົ້າໄປສະແດງຄວາມຄິດຄວາມເຫັນຄ່ອນຂ້າງທີ່ຈະຫຼາຍຄົນ. ຄືພາບເຫດການດັ່ງກ່າວນີ້ຖືກເຜີຍແຜ່ລົງໃນໂລກໂຊຊຽວ ກໍຄືໃນເວລາ 1 ໂມງກັບ 16 ນາທີ ຂອງວັນທີ 10 ເດືອນ 2 ປີ 2025 ຜ່ານແຟນເພຈກໍຄືຂ່າວອອນລາຍໜອງຄາຍ. ເນື້ອໃນພາຍໃນຄລິບສະແດງໃຫ້ເຫັນເຖິງການມີວິວາທະກັນລະຫວ່າງຜູ້ຍິງກັບຜູ້ຊາຍ, ເຊິ່ງຄາດວ່າຜູ້ຍິງທີ່ຖ່າຍຄລິບດັ່ງກ່າວເປັນແຮງງານຈາກຝັ່ງ ສປປ ລາວ ແລະ ສ່ວນຝ່າຍຊາຍທີ່ປາກົດໃນຄລິບເປັນຄົນສັນຊາດໄທ, ເຮັດວຽກບໍລິການຂົນສົ່ງຜູ້ໂດຍສານ. ຈຸດເກີດເຫດແມ່ນບ່ອນຈອດລົດຜູ້ໂດຍສານ ຢູ່ຕໍ່ໜ້າຂົວມິດຕະພາບລາວໄທແຫ່ງທີ 1 ຈັງຫວັດໜອງຄາຍ. ຈຸດເລີ່ມຕົ້ນຂອງເລື່ອງກໍຄືມາຈາກການໃຫ້ບໍລິການທີ່ບໍ່ຕົງກັນ ຫຼືວ່າການສື່ສານກັນທີ່ຄາດເຄື່ອນ ຈົນເກີດການປະທະຝີປາກກັນລະຫວ່າງລູກຄ້າ ແລະ ຜູ້ໃຫ້ບໍລິການຂົນສົ່ງ. ບັນຫາແທ້ໆແມ່ນມາຈາກກະສອບເຂົ້າສານ, ກໍຄືຊາວລາວຕ້ອງການໃຫ້ຄົນຂັບລົດໂດຍສານມາຫາມກະສອບເຂົ້າສານຊ່ວຍ, ສ່ວນຄົນຂັບລົດໂດຍສານບອກວ່າຜູ້ຍິງຄົນລາວເວົ້າບໍ່ມ່ວນຫູ ຈົນກາຍເປັນເລື່ອງທີ່ຜິດຖຽງກັນຮຸນແຮງ, ແຕ່ບໍ່ເຖິງຂັ້ນວ່າໃຊ້ກຳລັງ ແລະ ກໍມີຜູ້ເຫັນເຫດການພະຍາຍາມທີ່ຈະເຂົ້າມາຊ່ວຍໄກ່ເກ່ຍ ແລະ ແຍກສອງຄົນນັ້ນອອກຈາກກັນ, ແຕ່ກ່ອນຈະຈາກກັນກໍຄືມີການປ້ອຍດ່າກັນຄ່ອນຂ້າງຮຸນແຮງສົມຄວນ, ເຊິ່ງສ້າງຄວາມບໍ່ພໍໃຈໃຫ້ກັບຝ່າຍຍິງທີ່ໄປໃຊ້ບໍລິການໜັກສົມຄວນ, ເຖິງຂັ້ນຕ້ອງການໃຫ້ເຈົ້າໜ້າທີ່ເຂົ້າມາຊ່ວຍໄກ່ເກ່ຍ. ເຊິ່ງເລື່ອງນີ້ສ້າງພາບລັກທີ່ບໍ່ຄ່ອຍດີປານໃດໃຫ້ກັບຜູ້ທີ່ວ່າໃຊ້ບໍລິການໂດຍສານຂົນສົ່ງໃນຈຸດດັ່ງກ່າວ ກໍຄືໜ້າດ່ານໜອງຄາຍ, ເພາະວ່າຈຸດດັ່ງກ່າວລູກຄ້າຫຼັກທີ່ວ່າໄປໃຊ້ບໍລິການກໍຈະເປັນນັກທ່ອງທ່ຽວ ແລະ ກໍແຮງງານຈາກຝັ່ງ ສປປ ລາວ. ຈຸດດັ່ງກ່າວກ່ອນໜ້ານີ້ກໍຄື ບໍ່ດົນປານໃດເນາະ ກໍເຄີຍເກີດເຫດການຄົນທີ່ວ່າຂັບລົດໂດຍສານທະເລາະວິວາດກັນເອງຢ່າງຮຸນແຮງ ຈົນເຖິງຂັ້ນມີຜູ້ໄດ້ຮັບບາດເຈັບຫຼາຍຄົນ. ການທະເລາະວິວາດກັນເອງໃນຄັ້ງນັ້ນ ເກີດການຍາດລູກຄ້າກັນ ແລະ ກໍທະເລາະວິວາດທ່າມກາງສາຍຕານັກທ່ອງທ່ຽວ ທັງພາຍໃນ ແລະ ຕ່າງປະເທດ. ເຊິ່ງເລື່ອງແບບນີ້ທຳລາຍຄວາມເຊື່ອໝັ້ນຂອງຜູ້ທີ່ວ່າຈະເຂົ້າໄປໃຊ້ບໍລິການ ແລະ ກໍພາບລັກຂອງການທ່ອງທ່ຽວນຳດ້ວຍ. ເພາະຄົນທີ່ຈະໃຊ້ບໍລິການຈະເກີດຄວາມຫວັ່ນເກງເລື່ອງຂອງຄວາມປອດໄພ ແລະ ຄວາມໄວ້ວາງໃຈໃນການໃຫ້ບໍລິການຂອງບຸກຄະລາກອນ. ຈາກເຫດການດັ່ງກ່າວ, ພາກສ່ວນທີ່ກ່ຽວຂ້ອງຄວນຈະມີການສືບສວນຫາສາເຫດ ແລະ ກໍອົບຮົມຜູ້ທີ່ວ່າໃຫ້ບໍລິການ ໃຫ້ມີຈັນຍາບັນ ແລະ ກໍຈິດບໍລິການຫຼາຍຂຶ້ນ ເພື່ອສ້າງພາບລັກທີ່ດີໃຫ້ກັບເມືອງໜອງຄາຍ ທີ່ເປັນດ່ານໜ້າຮັບແຂກບ້ານແຂກເມືອງ, ໂດຍສະເພາະນັກທ່ອງທ່ຽວຈາກຝັ່ງ ສປປ ລາວ ແລະ ປະເທດອື່ນໆນຳດ້ວຍ. ອັນນີ້ຄືເນື້ອໃນຂອງຂ່າວເນາະ, ກໍຄືເຫດການນີ້ໃຜກໍບໍ່ຢາກໃຫ້ມັນເກີດຂຶ້ນ, ແຕ່ວ່າມັນມີເຫດການເກີດຂຶ້ນ ແລ້ວກໍກຳລັງດຸເດືອດໃນໂລກໂຊຊຽວຂອງລາວ, ຫຼາຍຄົນກໍສະແດງຄວາມຄິດຄວາມເຫັນໄປທາງລົບຫຼາຍກວ່າ, ເຊິ່ງຕອນນີ້ກໍກຳລັງຖືກແຊກັນຫຼາຍ, ສ່ວນໃຫຍ່ກໍຈະເປັນຄົນທີ່ວ່າຢູ່ທາງຝັ່ງໄທເນາະ ທີ່ວ່າເຂົ້າມາສະແດງຄວາມຄິດຄວາມເຫັນ, ສ່ວນຄົນລາວເຮົາກໍມີຢູ່ຈຳນວນໜຶ່ງ. ບັດນີ້ເຮົາມາຕໍ່ອີກໜຶ່ງຂ່າວເນາະ, ລະທຶກບໍ່ແພ້ກັນ ກໍຄືເຫດການປຸ້ນລົດຂົນເງິນຫຸ້ມເກາະຢູ່ເທິງຖະໜົນສາຍ SS 61 ຊ່ວງເຊື່ອມຕໍ່ລະຫວ່າງເມືອງເລັກເຊ ແລະ ເມືອງບຣີດິຊີ ທາງຕອນໃຕ້ຂອງປະເທດອີຕາລີ. ອັນນີ້ກໍປານສາກໜຶ່ງໃນໜັງເນາະ, ດຽວເຮົາຈະເປີດຄລິບໃຫ້ທ່ານຜູ້ຊົມໄດ້ເບິ່ງນຳກັນກ່ອນ. Guarda, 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 stanno rubando il furgone, guarda. Guarda, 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 guarda. Guarda. Hanno rubato il furgone. Guarda. Guarda. Cristo santo. Hanno fatto scoppiare in diretta. Guardali, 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 guardali. Guardali, guardali. Guardali. Guardali, porca puttana. ແລະ ທີ່ຜ່ານໄປກໍຄືຄລິບທີ່ກຳລັງເປັນກະແສຄືກັນເນາະ, ເຊິ່ງວ່າກຳລັງເປັນຂ່າວໃນທົ່ວໂລກ, ເຊິ່ງວ່າສຳນັກຂ່າວນ້ອຍໃຫຍ່ກໍມີການນຳສະເໜີຂ່າວນີ້ເຊັ່ນກັນ, ເພາະວ່າມັນຄ່ອນຂ້າງລະທຶກ ຄ້າຍໆກັບສາກແອັກຊັນໃນໜັງ. ເມື່ອກຸ່ມຄົນຮ້າຍຕິດອາວຸດຄົບມືຢ່າງໜ້ອຍແປດຄົນ ປະຕິບັດການປຸ້ນລົດຫຸ້ມເກາະຂົນເງິນຂອງບໍລິສັດ Battistelli ໂດຍໃຊ້ແຜນປະທຸສະກຳຄືກັບສາກໜຶ່ງໃນໜັງແອັກຊັນ, ເຊິ່ງເລີ່ມຈາກການປອມຕົວເປັນເຈົ້າໜ້າທີ່ຕຳຫຼວດ ພ້ອມທັງຕິດຕັ້ງໄຟສັນຍານກະພິບເພື່ອຕົວະໃຫ້ລົດຂົນເງິນຈອດລະຫວ່າງທາງ, ກ່ອນຈະໂຍນລະເບີດໃສ່ລົດບັນທຸກ ແລະ ກະລົດຍົນຢູ່ເທິງຖະໜົນຈະລາຈອນ ເພື່ອປິດກັ້ນການເຂົ້າເຖິງຂອງເຈົ້າໜ້າທີ່ ແລະ ຫວ່ານຕະປູລົງພື້ນຖະໜົນເພື່ອສະກັດກັ້ນການຕິດຕາມຂອງເຈົ້າໜ້າທີ່ຕຳຫຼວດ. ໃນລະຫວ່າງການລົງມື, ກຸ່ມຄົນຮ້າຍເຊິ່ງນຸ່ງຊຸດຄຸມ ແລະ ກະໃສ່ໜ້າກາກປິດບັງໃບໜ້າ ໄດ້ໃຊ້ອາວຸດລະເບີດແຮງສູງເຈາະເຂົ້າໄປທີ່ປະຕູທ້າຍຂອງລົດຫຸ້ມເກາະ ຈົນເກີດກຸ່ມຄວັນທີ່ວ່າພຸ່ງຂຶ້ນທົ່ວທ້ອງຟ້າບໍລິເວນ, ພ້ອມທັງໃຊ້ປືນໄລໂຟຈູ່ໂຈມຂົ່ມຂູ່ເນາະ, ກໍຄືສົ່ງຜົນໃຫ້ເກີດການຍິງປະທະກັນລະຫວ່າງເຈົ້າໜ້າທີ່ຕຳຫຼວດທີ່ມາເຖິງຈຸດຢ່າງວ່ອງໄວ, ໂດຍມີລູກປືນນັດໜຶ່ງທີ່ວ່າຍິງທະລຸແວ່ນຂອງລົດເຈົ້າໜ້າທີ່ຕຳຫຼວດ, ແຕ່ໂຊກດີບໍ່ມີລາຍງານຜູ້ໄດ້ຮັບບາດເຈັບ ຫຼືວ່າເສຍຊີວິດຈາກເຫດການຄັ້ງນີ້. ເຖິງຢ່າງໃດກໍຕາມ, ປະຕິບັດການຄັ້ງນີ້ຈົບລົງໂດຍຄວາມລົ້ມເຫຼວຂອງກຸ່ມຄົນຮ້າຍ, ເນື່ອງຈາກແຮງກົດດັນຈາກເຈົ້າໜ້າທີ່ທີ່ເຂົ້າມາເຖິງພື້ນທີ່ຢ່າງວ່ອງໄວ, ເຮັດໃຫ້ກຸ່ມຄົນຮ້າຍຕ້ອງຕັດສິນໃຈຖິ້ມລົດ ແລະ ກໍໜີໄປ ໂດຍບໍ່ໄດ້ຊັບສິນຕິດມືໄປແມ້ແຕ່ຢູໂຣດຽວ. ລ່າສຸດມີລາຍງານວ່າເຈົ້າໜ້າທີ່ສາມາດຄວບຄຸມຕົວຜູ້ຕ້ອງສົງໄສໄດ້ແລ້ວຢ່າງໜ້ອຍສອງຫາສາມຄົນໃນພື້ນທີ່ໃກ້ຄຽງ ແລະ ກຳລັງລະດົມກຳລັງໄລ່ລ່າຜູ້ຮ່ວມຂະບວນການທີ່ເຫຼືອ, ເຊິ່ງຄາດວ່າກຳລັງຫຼົບໜີມຸ່ງໜ້າໄປທາງຕອນເໜືອຂອງແຄວ້ນພູເລຍ. ອັນນີ້ຄືເນື້ອໃນຂອງຂ່າວເນາະ ທີ່ວ່າເກີດຂຶ້ນ, ຫຼາຍຄົນກະໜ້າຈະໄດ້ເຫັນແລ້ວ ເພາະວ່າເປັນຂ່າວທີ່ສຳນັກຂ່າວນ້ອຍໃຫຍ່ໃຫ້ຄວາມສົນໃຈ ແລ້ວກໍນຳສະເໜີຂ່າວນີ້ຄືກັນ. ໃນບ້ານເຮົາກໍນຳສະເໜີຄືກັນ, ແຟນເພຈຂອງເຮົາກໍໄດ້ເອົາຂ່າວນີ້ລົງໄປເປັນທີ່ຮຽບຮ້ອຍ. ຄືເຫັນແລ້ວມັນກໍປານສາກໜຶ່ງໃນໜັງແອັກຊັນທີ່ເຮົາເອງກໍມັກເບິ່ງເນາະ, ເພາະວ່າເຫດການລັກສະນະແບບນີ້ບໍ່ຄ່ອຍເກີດຂຶ້ນປານໃດ, ກໍຄືກໍ່ເຫດໃນເວລາກາງເວັນ. ໂຊກດີທີ່ວ່າລົດຂົນເງິນມີຄວາມປອດໄພສູງ, ກໍຄືລະເບີດບໍ່ສາມາດທຳລາຍ ແລ້ວກໍເປີດເຂົ້າໄປເອົາເງິນໄດ້. ການລົງມືຂອງໂຈນໃນຄັ້ງນີ້ຖືວ່າສູນເປົ່າເນາະ, ເພາະວ່າບໍ່ໄດ້ຫຍັງຕິດມືໄປເລີຍແມ້ແຕ່ຢູໂຣດຽວ. ອັນນີ້ຄືສິ່ງທີ່ເຮົາເກັບມາເລົ່າສູ່ຟັງ, ຫວັງວ່າທ່ານຈະໄດ້ຮັບສາລະດີໆ. ສຳລັບທ່ານທີ່ເບິ່ງລາຍການເຮົາຢູ່, ຄິດເຫັນຈັ່ງໃດກັບສິ່ງທີ່ມານຳສະເໜີໄປ, ກໍຢ່າລືມຝາກໄວ້ພາຍໃຕ້ຄອມເມັນຂອງເຮົາ ແລະ ຂ້າພະເຈົ້າຈະເຂົ້າໄປອ່ານດ້ວຍຕົນເອງ. ຂໍຂອບໃຈ. ช่องทางที่คุณสามารถรับชมข่าวสารจาก Time to Share Studio Fanpage Time to Share Laos YouTube Time to Share TikTok Time to Share Laos Facebook ສິງດາລາ ສາຍລິນ. ຢູ່ເມືອງລາວໃຊ້ແຕ່ເງິນກີບລາວ ແລະ ສົ່ງເສີມຜະລິດຕະພັນພາຍໃນ ເພື່ອຫຼຸດຜ່ອນການນຳເຂົ້າສິນຄ້າ ແລະ ແກ້ບັນຫາເງິນຕາ. Subscribe for more video.